ສະບາຍດີຕອນເຊົ້າທຸກຄົນ. ກຳລັງຊິໄປສົ່ງສາວຄຳຂາຍຂອງ ຂາຍເຂົ້າຈີ່. ຝົນຕົກສ່ຳໃດເຮົາກໍຕ້ອງໄປ, ແຕ່ວ່າເຖິງວ່າມັນຈະມີຄົນຊື້ ຫຼື ບໍ່ມີຄົນຊື້ ເຮົາກໍຕ້ອງໄປ ເພາະວ່າຝົນຕົກ. ເກັບຫອມລອມລິບມື້ລະເລັກມື້ລະນ້ອຍ. ດຽວຊິໄປສົ່ງສາວຄຳກ່ອນເນາະ, ດຽວເຮົາໄປພໍ້ກັນຢູ່ຮ້ານພວກເຮົາເລີຍກໍແລ້ວກັນ. ເບິ່ງ ຝົນຕົກແຕ່ມື້ຄືນນີ້ຕອນ 11 ໂມງ, ປັດຈຸບັນນີ້ກໍຍັງຕົກຢູ່. ດຽວກຳລັງຊິໄປສົ່ງສາວຄຳເດີ. ອັນເສື້ອກັນຝົນຢູ່ໃນບໍ່? ບໍ່. ໂອ້ ເສື້ອກັນຝົນຢູ່ພີ້ ແຈນີ້ ແຈນີ້. ໂອເຄ ດຽວເດີນທາງກັນເດີທ່ານຜູ້ຊົມເດີ. ຮອດແລ້ວເດີ ຮອດແລ້ວເດີທຸກຄົນ. ນີ້ ຮອດແລ້ວ ຮອດແລ້ວ. ອັນນີ້ຄືໜ້າຕາຮ້ານເຮົາ. ດຽວເຮົາກໍຊິຊ່ວຍແຟນເປີດຮ້ານກ່ອນເນາະ ແລ້ວກໍຊິໄດ້ກັບ. ແຕ່ວ່າກໍຝົນຕົກແບບນີ້ເນາະ ຊິມີໃຜເນາະທີ່ໃຈດີມາຊື້ຊ່ວຍ? ໃຜໄກໄປໄກມາທາງນີ້ກໍອຸດໜູນກັນເດີ. ຮອດຮ້ານແລ້ວເດີທຸກຄົນ, ແຂ່ງຝົນມາ. ໂອ້ຍ ບໍ່ວ່າອັນໝໍ້ນີ້ໄວ້ 24 ຊົ່ວໂມງເປີດໄວ້. ຕອນນີ້ກຳລັງເອົາຊີ້ນເຂົ້າເຕົາເດີ, ເອົາຊີ້ນເຂົ້າເຕົາ. ເບິ່ງເດີ. ເປີດເບິ່ງ. ຮະ? ນີ້ ຝົນຕົກແບບນີ້ໃຜຊິມາຊື້ນຳເຮົາເນາະ ທ່ານຜູ້ຊົມເອີຍ. ອຸປະກອນຊຸມເຮົາເຫັນບໍ່ນີ້? ເອົາຊີ້ນນີ້ກໍຊິໝົດລະ. ຍັງອີກ ນີ້ຈັກກ້ອນ. ເອົາ ດຽວໄປເປີດຮ້ານໃຫ້ມັນສຳເລັດເສັດສິ້ນກ່ອນທ່ານຜູ້ຊົມ. ຝົນຕົກແບບນີ້ນີ້ໂອກາດໄດ້ກໍຫາກນ້ອຍເນາະ, ຈາກເດີມມັນກໍໄດ້ນ້ອຍຢູ່ແລ້ວ, ຝົນຕົກຊິມັນໄດ້ນ້ອຍຂຶ້ນຕື່ມ. ເອົາ ກໍສົ່ງກຳລັງໃຈໃຫ້ຊຸມເຮົາສອງຄົນເດີ, ໃຫ້ມັນຂາຍໄດ້ຫຼາຍໆກໍແລ້ວກັນເນາະ. ດຽວຊິໄປເປີດຝັ່ງນີ້ກ່ອນ. ຝັ່ງນີ້ເປັນຝັ່ງໝ່ອງທີ່ເຮົາເອົາເຄື່ອງປີ້ງຂະໜົມປອກຂະໜົມປັງນະ. ນີ້ ເອົາເຄື່ອງໂຕນີ້ໄປໄວ້ທາງດ້ານນັ້ນເນາະ. ເອົາ ໂອເຄທຸກຄົນ, ປັດຈຸບັນນີ້ເຮົາສອງຄົນກໍເປີດຮ້ານຮຽບຮ້ອຍແລ້ວ. ຝົນຕົກ ຝົນຕົກ ຫາກໍເປີດແລ້ວ. ເນ່ຍ ແກັດຊິໝົດອີກ, ຊິໄດ້ໄປເຕີມແກັດແລ້ວ, ແຂ່ງຝົນໄປເຕີມແກັດແລ້ວທ່ານຜູ້ຊົມເອີຍ. ມື້ນີ້ໜ້າຈະຕົກໝົດມື້ແຫຼະ, ເພາະມັນຕົກຕັ້ງແຕ່ມື້ຄືນນີ້ກໍຍັງບໍ່ເຊົາ, ຕົກແຕ່ຄືນນີ້ກໍບໍ່ເຊົາເນາະ. ຜູ້ໃດກາຍໄປກາຍມາທາງນີ້ກໍແວ່ໄດ້ເດີ, ແວ່ໄດ້ ແວ່ໄດ້. ມີເຂົ້າຈອກ ມີເຂົ້າຈີ່ ມີຂະໜົມພ້ອມເດີ. ດຽວຊິໄດ້ໄປເຕີມແກັດສຳລອງໄວ້ກ່ອນ, ແກັດເລີ່ມຂິວລະເນາະ. ທາງນີ້ກໍກຽມພ້ອມລະ, ມີແຕ່ລູກຄ້າມາແລ້ວກໍສັ່ງໄດ້ເລີຍນີ້. ໂທລະສັບເອົາລະວະ? ດຽວຂ້ອຍກໍຊິອອກໄປເຕີມແກັດ ເຕີມແກັດສຳລອງໄວ້. ຄັນຝົນເຊົາຕົກແລ້ວ ຂ້ອຍກໍຊິເອົາແກັດມາສົ່ງໃຫ້ສາວຄຳເນາະ ຢູ່ໜ້າໂຮງໝໍຫຼັກ 21. ດຽວຄລິບນີ້ກໍຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ. ດຽວເບິ່ງຊີວິດຂອງພວກເຮົາສອງຄົນ, ພົບກັນໃໝ່ໃນຄລິບໜ້າກໍແລ້ວກັນ.